ຖະນະ. ສະມະຖະກໍຄືຈິດສະຫງົບ ວ່າງຈາກກິເລດນະ. ສະມາທິກໍຄືກັນຫັ້ນແຫຼະ ຄືຈິດມັນກໍລະງັບນິວອນໄດ້ ມັນຈຶ່ງເປັນສະມາທິ. ສະມະບວກອະທິ ສະມະ ສະໝ່ຳສະເໝີ ອະທິ ປົກກະຕິ ຕັ້ງໝັ້ນຢ່າງຍິ່ງ ນັ້ນແຫຼະຄືສະມາທິ ຕັ້ງໝັ້ນໃນໃຈ ໃນອາລົມອັນດຽວ. ກິເລດກໍໝົດ ແຕ່ບໍ່ໄດ້ຕາຍດອກ ມັນບໍ່ປາກົດຂຶ້ນ ຄືຫີນ ຄືເອົາຂີ້ຫີນມາທັບຫຍ້າໄວ້ຫັ້ນແຫຼະ. ເອົາຫີນທັບຫຍ້າໄວ້ ຫຍ້າມັນກໍໝຸກຕຸບພູ ເອົາຫີນອອກງາມກວ່າເກົ່າບາດ ມັນບໍ່ໄດ້ຕາຍເດ້ຫັ້ນ. ແຕ່ວິປັດສະນາບັດຈັດການກັບກິເລດໄດ້ບາດ ຄືກັນກັບເອົາຮາກຢາມາຝົນ ຝົນມັນຕ້ອງຫ້ຽນແຫຼະ ກູຖູເລື້ອຍ ມັນກໍຕ້ອງຫ້ຽນໄປເລື້ອຍໆແຫຼະເວີຍ ກັດກ່ອນເຈົ້າຢູ່ຫັ້ນແຫຼະ ກັດບໍ່ປ່ອຍເລີຍແຫຼະ. ນີ້ວິປັດສະນາຫັ້ນນະ ກັດໄປກັດມາເບິດ ບໍ່ຮູ້ໂຕຊັ້ນຕົວະບາດ ມັນເປັນຈັ່ງຊັ້ນ ຊາບໍ່ເຊົາ. ມັນເວົ້າເລື່ອງປັນຍາ ອັນສະມະຖະເພິ່ນເອີ້ນຈິດຕະພາວະນາ ອັນວິປັດສະນາເພິ່ນເອີ້ນປັນຍາພາວະນານະ. ເອົາ ສະມະຖະກຳມະຖານ ຈະໄດ້ເວົ້າໄປ ບາດນີ້ຊິເວົ້າເລື່ອງວິປັດສະນາກຳມະຖານ. ວິ ແປວ່າແຈ້ງ ແປເປັນພາສາບ້ານເຮົານະ ວິເສສະ ວິ ແປວ່າແປກ ແປວ່າແຈ້ງ ແປວ່າຕ່າງ ໄດ້ ວ່າມັນຊິເຂົ້າກັບຕົວໃດ. ຄືເຫັນຄົນຕ່າງໝູ່ຫັ້ນ ຄົນວິເສດ ຄົນຕາບອດກໍວິເສດ ເພິ່ນວ່າພິເສດ ຄົນຫູໜວກກໍພິເສດ ຄົນຂີ້ຮ້າຍກໍພິເສດ ງາມກໍພິເສດ ເພາະວ່າມັນແປກເດ້ ມັນແຈ້ງ ມັນຕ່າງຄົນອື່ນຫັ້ນເດ້ ຄົນພິເສດ ມັນບໍ່ຄືຄົນອື່ນ. ທີນີ້ ວິປັດສະນານີ້ ວິຕົວນີ້ແປວ່າແຈ້ງ ອັດສະນາ ເຫັນ ເຫັນແຈ້ງ ເຫັນຕາມເປັນຈິງ ເພື່ອຊິໃຫ້ຈິດຂອງເຮົານີ້ເຂົ້າໄປເຫັນຕາມສະພາວະທີ່ມັນເປັນຈິງ. ຈິງໂດຍໃດລະ? ຈິງຂັ້ນໜຶ່ງ ຂັ້ນໂລກິຍະ ຄືໂລກໆນີ້ນະ ໂດຍສັດຈະສົມມຸດ. ຈິງອີກຕົວໜຶ່ງ ຄືຈິງໂດຍປະລະມັດຖະທຳ ເໜືອສົມມຸດ ເໜືອໂລກ. ໃນໂລກະສຳຍາ ໃນໂລກສົມມຸດຂອງເຮົານີ້ ເບິດທັງ 31 ພົບພູມ ອັນນີ້ໂລກໜຶ່ງ ໂລກີ ແລ້ວກະເປັນໂລກໂລກີ ໂລກີ ສົມມຸດທັງນັ້ນແຫຼະ. ອອກຈາກຫັ້ນກໍເປັນໂລກຸດຕະລະທຳເກົ້າ ເປັນເໜືອໂລກຕົວນີ້ນະ ເໜືອສົມມຸດ ປະລະມັດຖະທຳ ເພິ່ນເອີ້ນວ່າ ມັກສີ່ ຜົນສີ່ ນິບພານໜຶ່ງ ນັ້ນແຫຼະ ອອກຈາກວົງຈອນຕົວນີ້ແລ້ວ. ມັກຂະຍານ ຜົນລະຍານ ນິບພານ ຄືໃຫ້ໄປເຫັນຕາມຄວາມເປັນຈິງ ທີ່ມັນປາກົດເກີດຂຶ້ນ ຕັ້ງຢູ່ ດັບໄປຂອງມັນ ໂດຍເຫດ ແລະ ກັບປັດໄຈຂອງມັນທີ່ຖືກຕ້ອງ. ອັນນີ້ເພິ່ນເອີ້ນວ່າວິປັດສະນາ. ແລະ ຊິເຮັດແບບໃດວິປັດສະນາ? ຫຼືຄຳໜຶ່ງເພິ່ນວ່າວິປັດສະນາພູມ ມັນມີຢູ່ຫົກໝວດດ້ວຍກັນ ແຕ່ສະມະຖະມີເຈັດໝວດ ວິປັດສະນານີ້ມີຫົກໝວດ ແຕ່ຫຼາຍກວ່າສະມະຖະເດ້. ນີ້ແຫຼະ ມັນກໍໄດ້ອາໄສອຳນາດກຳລັງຈາກການຈະເລີນສະມາທິສະມະຖະມາຄືກັນ. ມັນຊິໄດ້ມີກຳລັງ. ຖ້າຫາກວ່າມັນບໍ່ມີສະມາທິ ຈິດມັນບໍ່ນິ່ງຫັ້ນນະ ເຮົາຊິເຫັນອີ່ຫຍັງຢູ່ບໍ່? ຖ້າສົມມຸດວ່າເຮົາເອົາຜ້າຜືນໜຶ່ງຫຼາຍໆ ມາແກວ່ງປິບປັບ ປິບປັບ ປິບປັບ ປິບປັບຢູ່ ເຮົາຊິຫຼຽວເຫັນຊັດເຈນຢູ່ບໍ່? ເຮົາກໍເຫັນແຕ່ວ່າ ຮູ້ສຶກແຕ່ວ່າຜ້າມັນຫຼາຍໆ ແຕ່ຈັກລາຍອີ່ຫຍັງ ສ່ຳໃດກໍສ່ຳນັ້ນ. ແຕ່ຖ້າບໍ່ໄດ້ມີສະມາທິນີ້ ກໍອຸປະມາເໝືອນເຮົາຈັບຜ້າມາເຄິ່ງຈຶກ ບໍ່ໃຫ້ມັນຕີງຫັ້ນນະ ຊັດເຈນເລີຍ ມັນຊິເຫັນແຈ້ງກວ່າກັນ ສ່ຳໃດກໍສ່ຳນັ້ນ. ນີ້ແຫຼະ ການທີ່ເຮົາບໍ່ມີສະມາທິ ບໍ່ໄດ້ຝຶກມານີ້ ຊິມາຈະເລີນວິປັດສະນາໂລດນີ້ ກໍວຸ້ນເລີຍໂລດແຫຼະບາດນີ້. ບໍ່ມີກຳລັງ ຈັກໜ້ອຍກໍເມື່ອຍ ບໍ່ໄຫວ ສູ້ບໍ່ໄຫວແລ້ວ ພິຈາລະນາຫຍັງກໍບໍ່ອອກ ນັ່ງກໍຄໍຕົກຕຸບສູບຢູ່. ລະເບິ່ງ ພະບາງອົງນັ່ງທຳອິດກໍທ່ຽງທີນີ້ ຄືຈັກໜ້ອຍເພິ່ນເບິດແລ້ວ ບາດຫົວເພິ່ນຕົກແລ້ວ. ຄັນແມ່ນນັກມວຍກໍກາດຕົກແລ້ວ ນັອກ ຖືກນັອກແລ້ວ ສູ້ຮົກແລ້ວ ນະ. ມັນເບິດແລ້ວເດ້ ສະຕິມັນບໍ່ໄຫວແລ້ວ ອ່ອນແລ້ວ ຕົກລົງເລີຍ. ແຕ່ວ່າຖ້າມີສະມາທິມັນບໍ່ເປັນຈັ່ງຊັ້ນເດ້ບາດ. ມັນຊິມີຄວາມຮູ້ສຶກຕົວທົ່ວພ້ອມຢູ່ຕະຫຼອດ. ແຕ່ວ່າບໍ່ໄດ້ເຂົ້າເດ້ ການທີ່ຈະເລີນວິປັດສະນານີ້ບໍ່ໄດ້ເຂົ້າໃນສະມາທິເດ້ ບໍ່ໄດ້ເຂົ້າໃນຊານ. ອອກມາຢູ່ສະເພາະໜ້າ. ຢ່າໃຫ້ຈິດໃຫ້ເຂົ້າໄປລະງັບຢູ່ພາຍໃນ ຢ່າໃຫ້ຈິດນະສົ່ງອອກໄປພາຍນອກ. ຕັ້ງສະຕິໄວ້ສະເພາະໜ້ານັ້ນທ່ຽວ ນັ້ນທີດຽວ ສະເພາະໜ້າ. ນີ້ ອັນນີ້ຄືຈະເລີນວິປັດສະນາ. ພ້ອມກັນນັ້ນກະເບິ່ງລົມຫາຍໃຈໄປ ເອົາລົມຫາຍໃຈເປັນຫຼັກເປັນຖານ ຈຶ່ງເພິ່ນເອີ້ນວ່າອານາປານະສະຕິ. ແລະກະຈະເລີນມະຫາສະຕິປະຖານໄປດ້ວຍກັນເລີຍ ບໍ່ຕ້ອງມຸ່ງຄວາມສະຫງົບກໍໄດ້. ທ່ານຜູ້ມີຄວາມສະຫງົບຢູ່ແລ້ວນະ ຖອນອອກມາກໍເບິ່ງໄດ້ສະບາຍເລີຍ. ແຕ່ວ່າຖ້າຍັງບໍ່ມີຄວາມສະຫງົບ ກໍບໍ່ຕ້ອງສົນໃຈເລື່ອງຄວາມສະຫງົບ ມີແຕ່ເບິ່ງລົມຫາຍໃຈໄປ ກໍເບິ່ງກາຍໄປນຳ ເບິ່ງເວທະນາໄປນຳ ເບິ່ງຈິດໄປນຳ ເບິ່ງທຳໄປນຳ ພ້ອມໆກັນ. ເບິ່ງຮູ້ຊື່ໆ ຢ່າເຂົ້າໄປໝົກໝຸ່ນ. ອີ່ຫຍັງເກີດຂຶ້ນກໍຮູ້ເສີຍໆ ຮູ້ແລ້ວກໍຫຼອມລົງຢູ່ກັບລົມຫາຍໃຈ. ຖານມັນຢູ່ນີ້ ແຕ່ຖ້າປະລົມບາດໃດລະ ເລີ່ມແລ້ວ ເລີ່ມບໍ່ຢາກເຕັມບາດແລ້ວບາດ ໄປແລ້ວ ຫຼຸດແລ້ວບາດ. ບໍ່ຕ່າງຫຍັງກັບເອົາເຊືອກຜູກຄວາຍ ຫຼັກເຊືອກມັນຂາດ ຫຼັກຂົນ ມັນກໍໄປຕາມໃຈມັນໂລດແລ້ວບາດ. ມັນຊິດຶງໄປທາງໃດກໍໄປເລີຍ ລົງໜອງລົງບວກ ເຂົ້າປ່າເຂົ້າດົງໄປ. ຈິດຄົນກໍຄືກັນ ຖ້າຫຼັກມັນບໍ່ຂົນຫັ້ນນະ ອ້າວ ມຶງຊິຄິດກໍຊ່າງຫົວມຶງ ກູກໍຊິເບິ່ງລົມຂອງກູຢູ່ນີ້ ໄປ ມຶງໄປ ຊິໄປຮອດໃສກໍກູຊິເບິ່ງຢູ່ໃນລົມນີ້. ວຽນໄປວຽນມາ ຄັນແມ່ນຄວາຍພະຍອດກໍຂີ້ແຕກຂີ້ແຕນແລ້ວບາດ ນອນເຊົາແງບໆແລ້ວບາດນີ້ ແນ່ ຢູ່ແລ້ວໄດ໋ບາດນີ້ ຢູ່ແລ້ວກໍເຫັນພະວໍ້ພະແວ່ຂຶ້ນມາແລ້ວ ຢູ່ນຳໃກ້ໆ ອີ່ຫຍັງຕ່າງໆ ແນວຄິດອີ່ຫຍັງຝັງຄູຂຶ້ນມາກໍເຫັນເບິດມັນ. ນັ້ນ ອັນນີ້ຄືການຈະເລີນວິປັດສະນາ ເພື່ອຊິເຮັດໃຫ້ມັນເກີດປັນຍາຮູ້ແຈ້ງ. ມັນບໍ່ແມ່ນໄປຮູ້ແຈ້ງໄປເຫັນນະລົກສະຫວັນອີ່ຫຍັງດອກ ຮູ້ກິເລດເຈົ້າຂອງນີ້ນະ ຮູ້ແນວຄິດເຈົ້າຂອງນີ້ນະ. ຈິດເປັນອະກຸສົນກໍຮູ້ ຈິດເປັນກຸສົນກໍຮູ້ ຈິດຫຼົງກໍຮູ້. ເບິ່ງດູ ຮູ້ມັນຈັ່ງຊີ້ ມັນພໍໃຈກໍຮູ້ວ່າມັນພໍໃຈ ມັນບໍ່ພໍໃຈກໍຮູ້ວ່າມັນບໍ່ພໍໃຈ ບໍ່ແມ່ນຂ້ອຍບໍ່ພໍໃຈ ຂ້ອຍຄືເປັນຈັ່ງຊີ້ ເພິ່ນວ່າ. ມັນບໍ່ມີຂ້ອຍດອກໃນຫັ້ນນະ ມັນເຮົາດັນເຂົ້າໄປເປັນຂ້ອຍເອງ ເຂົາເຈົ້າ ມັນເປັນຄືນັ່ງເບິ່ງຄົນອື່ນນີ້ແຫຼະ. ເພິ່ນນີ້ກຳລັງຄິດເວີຍເຮີ້ຍ ເພິ່ນນີ້ກຳລັງຊິຄິດຊິໄປຫັ້ນ ເພິ່ນນີ້ກຳລັງເປັນນີ້ ເພິ່ນນີ້ຮັກຊັງຜູ້ນັ້ນຜູ້ນີ້ ໄປແລ້ວບັດເບິ່ງ ອ້າວ ເພິ່ນເປັນເນາະ ຮູ້ເມືອ ແລ້ວກໍມາຢູ່ກັບລົມ ຕ້ອງເຮັດອີ່ສັງມັນດອກ ລົມຫັ້ນນະ ມັນເປັນທຳມະຊາດມັນຢູ່ແລ້ວ. ມັນບໍ່ໄດ້ວ່າ ເອີຍ ກູຊິຫັນໃຈແຊບໆມື້ນີ້ ມັນບໍ່ໄດ້ຕັ້ງໃຈມັນດອກ ມັນຫັນໃຈຫຼັບ ມັນກໍຫັນໃຈຂອງມັນ ທຳມະຊາດມັນນະ. ມີແຕ່ເອົາສະຕິມາແນບເບິ່ງ ເຝົ້າສິ່ງແນມເບິ່ງຫັ້ນນະ. ແລ້ວເຮົາກໍຊິໄດ້ເຫັນເລີຍ ຫາຍໃຈເຂົ້າ ມີອາການຈັ່ງໃດ. ອັນນີ້ຫຼັກຂອງວິປັດສະນາລ້ວນ ເພິ່ນເອີ້ນວ່າເພັ່ງ ໄອ້ລັກຂະນູປະນິສະຊານ ເພັ່ງເບິ່ງລັກສະນະຂອງກາຍ ຂອງເວທະນາ ຂອງຈິດ ຂອງທຳ ເພັ່ງເບິ່ງລົມຫັ້ນແຫຼະ. ເພັ່ງກໍຈະໄປເຮັດຈົນນັ້ນ ສ່ວນຫຼາຍເຮົາເພັ່ງນະ ເຮົາເອົາຕານີ້ໄປເພັ່ງ ມັນກໍປວດເບິດທີບແຫຼະ. ເຂົາເອົາຄວາມຮູ້ສຶກ ຄວາມຮູ້ສຶກມັນຊິໄປໜັກໜ່ວງອີ່ຫຍັງ ຮູ້ສຶກ ຮູ້ສຶກເບິດ ຢູ່ໃນໃສກໍທົ່ວຮ່າງຂອງເຮົານີ້ ມັນກໍທຳມະດາ. ເຮົາຍ່າງໄປ ເຮົາໄປເພັ່ງສະເພາະນ້ຳປັກຕີນກໍຮູ້ໂລດນະ ມັນກໍເດັ່ນຊັດຂຶ້ນມາໃນຫັ້ນ ກໍແບບນັ້ນ ງ່າຍໆ. ເບິ່ງລົມຫາຍໃຈ ເບິ່ງມັນຊື່ໆ ຮູ້ມັນຊື່ໆແຫຼະ ຮູ້ວ່າ ໂອ້ ລົມເຂົ້າ ເຂົ້າຍາວກໍຮູ້ວ່າ ໂອ້ ລົມເຂົ້າຍາວເວີຍ ມີອາການຈັ່ງໃດ. ນັ້ນແຫຼະ ນັ້ນແຫຼະ ວິປັດສະນາ ອາການຂອງມັນ ປະຕິກິລິຍາຂອງມັນ ເຮົາຊິຈັບໄດ້ທຸກເມັດເລີຍ. ຄົນຊິແຕກສານ ຄົນຊິຮູ້ແຈ້ງ ມີອະພິນຍາທຸກສິ່ງຢ່າງ ມັນຢູ່ທີ່ການຫຼິ້ນກັບລົມນີ້ແຫຼະ. ລົມເປັນຕົວຄອນໂທນ ເປັນຣີໂມດ ແລະ ກົດເລີຍແຕ່ລະຢ່າງນັ້ນ ເຂົ້າໃຈບໍ່? ຖ້າປະໄປແລ້ວກໍລຽບຮ້ອຍໃນບາດ ຕະເຫຼີດເປີດເປິງເລີຍ. ເຫັນບໍ່ ກຳມະຖານຜີບ້າ ລາຍໝາກໄມ້ນະ ມັນລືມລົມ. ຈັກໜ່ອຍເພິ່ນໄປເຫັນອຸຄະຫະນິມິດອີ່ຫຍັງຂຶ້ນມາກໍໄປແລ້ວບາດ. ໂອ້ ຂ້ອຍເຫັນນະລົກ ເພິ່ນວ່າ ເຫັນບໍ່? ຈັກໜ່ອຍມັນກໍບອກອີກ ອັນນີ້ອັນນັ້ນແມ່ນອັນນັ້ນອັນນີ້ ເພິ່ນຫຼົງ ມັນຕົວະຫົວເພິ່ນຊ້ຳບາດ ຈິດນັ້ນແຫຼະ. ຢ່າໄປສົນຫົວມັນ ມັນຊິມີອີ່ຫຍັງ ມັນນັ່ງຢູ່ນີ້ ມັນຊິໄດ້ໄປຊິໄດ້ ຮູ້ມັນຊື່ໆ. ຈົບ. ຕໍ່ໃຫ້ມັນເປັນໂຕຍ່າງຄົງຍົງຄົງຍົງ ມັນບໍ່ຍັດໃສ່ຮູດັງນີ້ ຊອມເບິ່ງ. ລົມຫາຍໃຈເຂົ້າ ລົມຫາຍໃຈອອກ ເບິ່ງ ຮູ້ລັກສະນະ ເບິ່ງໄປເບິ່ງມາ ເບິ່ງມາເບິ່ງໄປ ຊ້ຳໆຊາກໆ ບາດນີ້ມັນກໍຊິເກີດປະຕິກິລິຍາເກີດຂຶ້ນກັບຈິດລະ. ບາງເທື່ອກະຊິແລ່ນເຂົ້າໄປສະມາທິອີກແບບໜຶ່ງ. ເບິ່ງໄປເບິ່ງມາບາດນີ້ ມັນລືມໂຕ ມັນແລ່ນເຂົ້າໄປເປັນອັນດຽວກັນເດ້ບາດນີ້. ຜູ້ເບິ່ງກັບຜູ້ຖືກເບິ່ງຫັ້ນເປັນອັນດຽວກັນບາດນີ້ ກຶບ ບາດນີ້ເປັນສະມາທິ ເຂົ້າໃຈບໍ່? ນັ້ນແຫຼະ ມັນດູດວັບເຂົ້າໂລດເດ້ ຖ້າມັນພ້ອມນະ ມັນບໍ່ໄດ້ຍາກຈັກທີ. ອັນແຕ່ວ່າຖ້າຢາກຫັ້ນເຊີນອີກ ຈ້າງກໍບໍ່ເປັນ ຖ້າຍັງຢາກຢູ່ ມັນບໍ່ພໍດີເດ້. ມັນເປັນຕົວຕັນຫາ ເປັນຕົວນິວອນຫຍັງຕ່າງໆນະ. ເພາະສະນັ້ນ ບໍ່ສົມສ່ວນ ມຶງຊິເປັນຫຍັງກໍຊ່າງ ກູຊິຊອມຮູ້ຊື່ໆ. ຫາຍໃຈເຂົ້າກໍຮູ້ ມັນຝືດມັນເຄືອງກໍຮູ້ຊື່ໆ ຫາຍໃຈອອກ ມັນເປັນຈັ່ງໃດກໍຮູ້ຊື່ໆ ຮູ້ຊື່ໆ. ອັນນີ້ເຮົາມັນບໍ່ຊື່ໆ ມັນຄືເປັນຈັ່ງຊີ້ວະ ບັດເອົາອີກແລ້ວ. ເອົ້າ ກໍຍັງວ່າມັນເປັນ ກໍບໍ່ແມ່ນເຮົາ ກໍຍັງວ່າ ມັນຄືຄິດແຕ່ແນວນີ້ ບັດເອົາ ກໍຢ່າຫົວແມ່ມັນແລ້ວ ມັນຄິດ ບໍ່ໄດ້ໄປຄິດນຳຫົວມັນຕົວະ ບໍ່ໄດ້ເສຍຄ່າຄິດຕົວະ. ກະເບິ່ງ ຄິດເນາະ ເພິ່ນກໍນີ້ຄິດນະ ມັນປາກົດອີ່ຫຍັງມາກໍຮູ້ຊິ ຮູ້ແລ້ວກໍມາຢູ່ ມາເຝົ້າເບິ່ງລົມທີ່ຈຸດມັນນັ້ນ. ຈິງໆແລ້ວມັນດັບຢູ່ດອກ ແຕ່ວ່າເຮົາບໍ່ຮູ້ທັນ ເຮົາຮູ້ຊ້າ. ມັນລະອຽດອີ່ຫຼີໃດ ລະອຽດອີ່ຫຼີ. ຄືກັນກັບໄຟນີ້ ເຮົາຫຼຽວເຫັນນີ້ ໄຟນີ້ມັນຮຸ່ງ ມັນຊິຮຸ່ງແນວນີ້ ສະເພາະມັນເປັນອະນຸນ້ອຍໆ ມັນແລ່ນເຂົ້າມາໃສ່ກັນ ມັນໄວຫັ້ນນະ. ຖ້າເຮົາມີສະມາທິ ມັນຊິແຍກໄດ້ພວກນີ້. ສຽງນີ້ຄືກັນ ມັນກໍເປັນຄື້ນນ້ອຍໆ ນ້ອຍໆ ມັນລວມກັນເດ້ ມັນລວມກັນ ມັນຈະເປັນ ເຂົ້າໃຈບໍ່? ຖ້າປະຕິບັດໄປ ພວກເຈົ້າຊິແປກປະຫຼາດດອກ. ນັ່ງໄປມັນກໍໄດ້ຍິນແປກໆ ຈັ່ງຊັ້ນຈັ່ງຊີ້ ນັ້ນ ມັນລະອຽດ ລະອຽດ. ຄັນວ່າ ຖ້າຈະເລີນວິປັດສະນານີ້ ມັນຊິໄດ້ຍານ. ເອົາລະ ຍານ ຍານຕົວເອງບໍ່? ຍານະ ແປວ່າຮູ້ ທັດສະນະ ແປເຫັນ ຮູ້ເຫັນຕາມເປັນຈິງຂອງໄອ້ສະພາວະຂອງຈິດນັ້ນນະ. ມັນຊິເປັນຈັ່ງຊັ້ນ ຂອງກົດຂອງໄອ້ພະໄຕລັກ ອະນິດຈັງ ທຸກຂັງ ອະນັດຕາ ມັນຊິເຫັນໄປຕາມທີ່ມັນເປັນນະ. ໄອ້ແຄ່ກຳນົດຮູ້ຢູ່ກັບປັດຈຸບັນນີ້ແຫຼະ ຢູ່ກັບລົມຊື່ໆ ເບິ່ງໄປໂລດ ນັ່ງຈັ່ງຊີ້ເບິ່ງ ເອົາ ມັນຄິດກໍຮູ້ ພໍກັບມາເບິ່ງກັບລົມ ຢູ່ໄປຢູ່ມາ ຢູ່ໄປຢູ່ມາ ມັນຊິຄ່ອຍນິ່ງເຂົ້າ ມັນຊິເຫັນຄວາມເກີດຄວາມດັບ. ແນວຄິດມັນກໍເກີດຂຶ້ນ ແລ້ວມັນກໍດັບລົງໄປເອງຂອງມັນ ບໍ່ໄດ້ເຮັດອີ່ສັງຫັ້ນນະ. ນັ້ນແຫຼະ ນັ້ນແຫຼະ ເພິ່ນເອີ້ນວ່າເກີດຍານເດ້ນະ ເຫັນຄວາມເກີດດັບຂອງຮູບນາມສັງຂານ. ອຸດທະຍັບພະຍາຍານ ມັນຊິເກີດຂຶ້ນ. ບໍ່ຮູ້ກໍໄດ້ຊື່ມັນນະ ແຕ່ເຮົາປະຕິບັດໄປແລ້ວມັນຊິເປັນ. ແຕ່ສະໄໝກ່ອນພະອາຈານໄປປະຕິບັດບໍ່ໄດ້ຮູ້ອີ່ສັງ ເພິ່ນກໍເວົ້າຍັນໆ ບໍ່ຮູ້ເລື່ອງດອກ ຈັກອີ່ຫຍັງແຫຼະ ເຮົາຮອກນັ່ງ ນັ່ງແລ້ວເພິ່ນມາຖາມ ມັນເປັນຈັ່ງໃດ ເຮົາກໍເວົ້າ ມັນກໍຖືກກັບອັນທີ່ເພິ່ນວ່າອັນນັ້ນເພິ່ນນັ້ນແຫຼະ ເຮົາບໍ່ຮູ້ເລີຍຊ້ຳ. ເພິ່ນກໍມື້ແລງມາແລ້ວ ເພິ່ນແຫຼະສະເຫຼີຍໃຫ້ຟັງວ່າ ອັນລະດັບຈິດຂອງການກຳນົດຮູ້ຂອງໂຍຄີບຸກຄົນ ຜູ້ຈະເລີນວິປັດສະນາ ສະມະຖະວິປັດສະນາກຳມະຖານ ຖ້າຫາກວ່າມັນເກີດກັບຈິດ ມັນຊິມີອາການແບບຊີ້ ເພິ່ນວ່າ. ເອົ້າ ກູເປັນເດ້ນີ້ ອັນທີ່ກູເລີຍໄດ້ບາດນີ້ ມັນຖືວ່າມັນເປັນຫັ້ນນະ ນີ້ ນັ່ງແລ້ວມັນເປັນຈັ່ງຊີ້ ທີ່ເຂົາເວົ້າຫັ້ນນະ ແມ່ນຖືກ ແຕ່ມັນຫຼາຍກວ່າຫັ້ນອີກບາດນີ້ ເນາະ ກະບໍ່ໄດ້ສົນໃຈ. ມື້ໃໝ່ມາອີກບາດ ເພິ່ນກໍເວົ້າອີກ ເວົ້າຕົວໃໝ່ ຖ້າບຳເພັນ ພິຈາລະນາກຳນົດຮູ້ຕໍ່ໄປ ເພິ່ນວ່າ ຮູ້ແລ້ວ ຮູ້ແລ້ວ ຮູ້ແລ້ວວາງເດ້ ບໍ່ແມ່ນຮູ້ແລ້ວຊິເຂົ້າໄປໝົກໝຸ່ນ ອີ່ຫຍັງເກີດຂຶ້ນຮູ້ຊື່ໆ ກໍຂ້ອຍຊິຢູ່ກັບລົມຫາຍໃຈນີ້ນະ ເລື່ອງຂອງເຈົ້າ ອີ່ຫຍັງກໍຢູ່ຈັ່ງຊີ້ແຫຼະ. ມັນໄປປ່ຽນເປັນແນວໃໝ່ບາດ ມື້ໃໝ່ມາ ມັນໄປເຫັນໄວກວ່າຫັ້ນອີກບາດ ເຫັນແຕ່ຄວາມດັບໄປ ອີ່ຫຍັງກໍໄດ້ ໝ່ອງທີ່ເຈັບປວດຫັ້ນກໍແລ່ນຈວດໄປ ແລ່ນຈວດໄປ ຄືມີຕົວມີຕົນຢູ່ໃນກາຍນີ້ກໍໄດ້ ແລ້ວກໍດັບໄປ ສະຫຼາຍໄປ ສະຫຼາຍໄປ ບາດຕໍ່ໄປມັນໃຫຍ່ຂຶ້ນຮອດ ຈິດມັນກໍເປັນເນາະ ອີ່ຫຍັງກໍແຕກດັບໄປເບິດບາດນີ້ ແມ້ແຕ່ໂລກອີ່ຫຍັງກໍ ມັນເອົາແລ້ວບາດນີ້ ມັນຮູ້ສຶກໃນຈິດມັນສະເທືອນຫັ້ນນະ. ເພິ່ນວ່າ ໂຍຄີບຸກຄົນຜູ້ໃດປະຕິບັດມາ ມັນຊິເປັນຈັ່ງຊີ້ ເພິ່ນວ່າ ມັນຊິເກີດຍານອີກ ພັງຄະຍານ ເພິ່ນວ່າ ເຫັນຄວາມດັບໄປຂອງຮູບຂອງນາມສັງຂານ ບໍ່ຍັງຈັກຢ່າງເລີຍ ແຕກວອດວາຍ. ເອົາແລ້ວບາດນີ້ ເອົາ ມັນຄືຖືກວ່າ ມັນເປັນທີ່ມັນເປັນຫັ້ນເດ້. ບາດນີ້ບໍ່ຫຼາຍເລື່ອງແລ້ວ ນັ່ງພັດເປັນອີກແລ້ວ ບາດມື້ໃໝ່ມາ ເພາະມັນເປັນໄປຕາມລະດັບອີ່ຫຼີ ມັນເປັນບາດນີ້ ໄປຖາມຄູບາ ຄູບາ ຂ້ອຍຮູ້ໄດ໋ ອັນເພິ່ນຊິເວົ້າມື້ແລງ ຮູ້ຫຍັງ? ນີ້ ອັນເພິ່ນຊິເວົ້າມື້ແລງນີ້ ມັນຊິເປັນແບບຊີ້ ເວົ້າໃຫ້ລາວຟັງ ບັດເຂົາໄປເທດກໍແມ່ນໂລດ ຄັນເຮົາເວົ້າ ມັນກໍເປັນແນວນັ້ນອີ່ຫຼີ. ອ້າວ ມັນເປັນ ບໍ່ແມ່ນເຮົາເປັນນະ. ມັນຊິເປັນຫຍັງ ເພິ່ນວ່າ ມັນຊິຢ້ານ ເຮົາໄປນັ່ງມາແລ້ວເຮົາເປັນ ມັນຢ້ານ ຈິດນະ ມັນບໍ່ປອດໄພແລ້ວມັນຢ້ານ ເຂົ້າໃຈບໍ່? ເກີດຄວາມຢ້ານ ກາງເວັນນີ້ມັນກໍຢ້ານ ເຂົ້າໃຈບໍ່? ເຫັນອີ່ຫຍັງກໍແບບມັນສຽວໄປເບິດເລີຍນະ ຕາມັນຄືເປັນອີ່ຫຍັງຂຶ້ນນັ້ນນະ. ບາດແລ້ວເພິ່ນວ່າມາຮອດນີ້ ໂຍຄີບຸກຄົນຜູ້ປະຕິບັດມາຮອດນີ້ ຊິເກີດ ພະຍະຕູປະຖານະຍານ ຄວາມກົວ ເພິ່ນວ່າ ໂອ້ ຂົນລຸກເລີຍ ມັນກົວມາແລ້ວແຕ່ກາງເວັນພຸ້ນ ຢ້ານ. ມື້ໃໝ່ມາອີກນີ້ ຂ້ອຍຊິເວົ້ານີ້ ໂຕເພິ່ນຊິເວົ້ານີ້ ກໍຖືກອີກ ເຂົ້າໃຈບໍ່? ນັ້ນມັນເປັນ ເຂົ້າໃຈບໍ່? ເຮົາກໍເຮັດໄປຕາມນັ້ນ ກໍເບິ່ງລົມຊື່ໆ ຂ້ອຍບໍ່ໄດ້ໄປເຮັດອີ່ສັງ ເບິ່ງລົມຫັນໃຈເຂົ້າ ຫັນໃຈອອກ ຮູ້ຊື່ໆນີ້ແຫຼະ. ແຕ່ມັນອອກເປັນຂອງມັນ ມາຮອດຫັ້ນຢ້ານເນາະ ໃນເມື່ອມັນເຫັນອີ່ຫຍັງກໍບໍ່ທ່ຽງ ແລ້ວມັນແຕກດັບໄປນະ ມັນຈໍ້ເຂົ້າມາຮອດໂຕເຮົານີ້ນະ ມັນຊິແຕກດັບໄປ ມັນບໍ່ປອດໄພເສຍເຫຼືອເກີນຫັ້ນນະ ມັນຊິໄປເກີດໃດພົບໃດຄະຕິໃດຫັ້ນນະ ມັນບໍ່ປອດໄພ. ປາໂຕ ຈິດມັນດິ່ງໄປເລີຍບາດນີ້ ມັນເຫັນແກ່ຕົວເລີຍຄົນ ມັນຊິເອົາຕົວມັນລອດຫັ້ນນະ ມັນບໍ່ປອດໄພແລ້ວ ບໍ່ມີສິ່ງໃດຊິໃຫ້ເຮົາປອດໄພ. ຢ່າຊິຄິດວ່າເຮົາໄປຢູ່ຫັ້ນປະເທດນັ້ນປະເທດນີ້ປອດໄພ ມັນບໍ່ປອດໄພດອກ ຕາບໃດຍັງເປັນປຸຖຸຊົນຢູ່ນະ ອັນຕະລາຍທີ່ສຸດເລີຍ. ເຮົາລະກິເລດຊຸມນັ້ນໄດ້ ເຮົາຈັ່ງຊິປອດໄພ ເຮົາຊິບໍ່ຕົກຕ່ຳ ນິຍະໂຕສຳໂພທິປະລາຍະໂນ ເຮົາຊິບັນລຸທຳໃນເບື້ອງໜ້າ. ເຮົາຢ່າຄິດເດີວ່າມັນຊິປອດໄພນະ ອາຫານການກິນທຸກຢ່າງບໍ່ປອດໄພຈັກຢ່າງດອກ ມັນປອດໄພຢູ່ທີ່ຈິດເຮົາເອງ. ມາຮອດນີ້ແຮງດູດດື່ມເລີຍເລື່ອງການປະຕິບັດບາດນີ້ ແຕ່ວ່າສະມາທິນະມັນເປັນມາກ່ອນແລ້ວ. ພໍເພິ່ນໃຫ້ປະຕິບັດແບບຊີ້ ມັນເລີຍເປັນຕໍ່ອີກບາດນີ້. ຄວາມໝາຍກໍຄືເພິ່ນຊິໃຫ້ເຮັດສະມະຖະວິປັດສະນາຫັ້ນແຫຼະ ແຕ່ເຮົາບໍ່ຮູ້ ເຮົາບວດໃໝ່. ເອ ພວກບວດໃໝ່ນີ້ປະຕິບັດເປັນໄວເດີ ຂ້ານ້ອຍເດີ. ບວດເກົ່າໆນີ້ມັນຢາກແລ້ວໂລດ ມັນຮູ້ກະເທີນ ຮູ້ຫຼາຍໂພດ ຮູ້ເລີຍໄປວ່າຊັ້ນເຖາະ. ມັນຍາກ ມັນເປັນສ້ຽນເປັນໜາມຂັດຂວາງ ເພິ່ນຄືຊິຕາຍໃນປະຕິບັດນະ. ອັນບັກບໍ່ຮູ້ຫຍັງນີ້ ໂອ້ ຂ້ອຍມັກ ຄັນໃຫ້ຂ້ອຍເລືອກສອນນີ້ ຂ້ອຍຊິສອນຜູ້ບວດໃໝ່. ບວດເກົ່ານີ້ ໂອ້ ບໍ່ຢາກເອົາແລ້ວ ບວດນານໆ ນິບພານບໍ່ມີແລ້ວ ມັນມົວເລີຍບາດນີ້. ບວດໃໝ່ໆນີ້ນະ ເອົາມາສອນໂລດ ແມ່ອອກນະ ເອົາມາໂລດ ແຕ່ບ້ານນອກຂອງນາງ ລາກມາໂລດນະ ມາໃຫ້ເຮັດ ເປັນໄວ ຂໍແຕ່ມີສັດທານະ. ອັນຜູ້ເກົ່າແລ້ວ ຈິດຂອງເຮົາມັນດ້ານນະ ມັນຮູ້ ມັນມີທິດຖິມານະ ມັນສອນຍາກ. ບໍ່ເວົ້າໃຜ ເວົ້າເຈົ້າຂອງນີ້ ບໍ່ໄດ້ຮູ້ອີ່ຫຍັງໄປ ຈົງຫຼົງຈິງເລັງຢູ່ ແຕ່ໄປເຮັດມັນພັດເປັນ ມັນກໍຊິມີຂອງເກົ່າມັນຢູ່. ແຕ່ພໍເຮົາເລີ່ມຮູ້ຫຼາຍຂຶ້ນບາດນີ້ ຊ່ວງໜຶ່ງມັນຊິກັ້ນເຮົາ ມັນຊິເກີດຄວາມສົງໄສ ມັນຊິບໍ່ເຊື່ອບາດນີ້ ເພິ່ນເວົ້າ ແຕ່ກີ້ມັນເຊື່ອເລີຍ ພັດໄດ້ຜົນເລີຍ. ແຕ່ກໍອັນຕະລາຍຢູ່ ຖ້າເພິ່ນສອນຜິດກໍຈິບຫາຍ ຜູ້ເຊື່ອໂລດຫັ້ນນະ. ແຕ່ຜູ້ບໍ່ເຊື່ອນີ້ກໍຍາກໄປຄືກັນ ມັນຕ້ອງມາລຽບມາລຽງມາທຽບ ມັນແມ່ນບໍ່ ຈັ່ງຊີ້ ພໍດີເສຍເວລາເລີຍ ເຂົ້າໄປຮອດທີ່ໃດແລ້ວ ເພິ່ນຍັງງົມຊາວງົມຊາວຢູ່ແຫຼະ. ມັນເປັນຈັ່ງຊີ້ ຈຸດມັນ ແຕ່ມັນກໍປອດໄພ ມັນກໍບໍ່ແມ່ນຄວາມຜິດຂອງເຮົາ. ເມື່ອໃດທຳປາກົດແກ່ພາມຜູ້ພຽນເພັງ ເມື່ອນັ້ນແຫຼະເຂົາຈັ່ງຊິວາງໃຈເຊື່ອ ຫັ້ນນະ ກໍເລີຍເຮັດໄປ ເຮັດມາຮອດນີ້ ສັດທາມັນ ໂອ້ ມັນໄປແລ້ວ ແລ່ນໄປແລ້ວ ບາດນີ້ມັນບໍ່ໄດ້ສົນ. ເກີດຄວາມຢ້ານ ຄວາມກົວ ຢ້ານ ບໍ່ເຄີຍເຫັນວ່າຢ້ານ ຢ້ານຫຍັງກະດອກກະເດຍ. ແລະສຸດທ້າຍພັດຢ້ານເປັນບ້າ ຢ້ານຕາຍ. ຫ້ວຍ ວ່າ ມັນບໍ່ທັນມີປັນຍາເດ້. ບັດມັນມີປັນຍາ ມັນພັດບໍ່ຢ້ານ ບາດນີ້ຕາຍຫັ້ນນະ ໂອ້ຍ ຢ້ານຫົວມັນຍັງຕາຍ ມັນກໍຢູ່ກັບເຮົານີ້ແຫຼະ. ມັນກໍບໍ່ໄດ້ຢ້ານຫັ້ນນະ ຢ້ານມັນກໍຕາຍຢູ່ແລ້ວຫັ້ນ ມັນເຂົ້າໃຈ ມັນມີປັນຍາ. ເກີດຄວາມກົວ. ປະຕິບັດມານີ້ ພວກກຳມະຖານນີ້ ຖ້າບໍ່ມີປະສົບການນະ ສ່ຽງຕໍ່ຄວາມເປັນບ້າ ຊິເກີດວິປະລາດ ມັນຊິເປັນຈັ່ງຊັ້ນເດ້. ເກີດຄວາມກົວ ຄັນໄດ້ເລີແລ້ວຢາກເອົາຍາກໂລດ. ຄັນໄດ້ເລີຫຼາຍໄປ ມັນແລ່ນໄປ ຢາກເອົາຍາກ ນະ ເຫັນບໍ່? ອາຈານຫັ້ນ ພໍມັນເປັນນະ ຢ້ານ ຢ້ານເນາະ ແຕ່ມີສະຕິ ດິ້ງໃສ່ຢູ່ ໄປບອກໝູ່ໄວ້ ເບິ່ງຂ້ານ້ອຍນີ້ເດີ ທັງເວົ້າທັງໄຫ້ໃນໃຈຫັ້ນນະ ຢ້ານເຮົາຢ້ານແລ່ນເຜີໄປຫັ້ນນະ ເບິ່ງຂ້ານ້ອຍແດ່ ຈະຫາວິທີຈັດການກັບມັນ. ທັງເບິດຄືເຮົາຫຼຸດລົມ ລືມລົມ ເຂົາເຈົ້າ ມັນຫຼຸດແລ້ວມັນແລ່ນເຂົ້າໄປນຳສະພາວະອັນໃດກໍໄດ້ ຂອງຈິດອັນໃດກໍໄດ້ ດ້ວຍອຳນາດຂອງຄວາມບໍ່ຮູ້ ຄວາມຫຼົງນັ້ນແຫຼະ ຫຼົງເຂົ້າໄປເປັນມັນວ່າຊັ້ນເຖາະໄປ. ສະພາວະນ້ອຍໆເລັກໆກໍເຮັດໃຫ້ເຮົາຫຼົງໄດ້ ແຕ່ປີຕິຊື່ໆຍັງເຮັດໃຫ້ຫຼົງ. ປີຕິເລັກໆນ້ອຍໆເຮັດໃຫ້ເຮົາຫຼົງໄດ້. ເຮົາບໍ່ແມ່ນຊິເອົາສິ່ງນັ້ນ ສິ່ງນັ້ນມັນເປັນພຽງສິ່ງທີ່ຜ່ານເຂົ້າມາ ເກີດຈາກການພາວະນາຊື່ໆ. ຫຼັງຈາກນັ້ນອີກບາດ ເຮັດຕໍ່ໄປ ຕໍ່ໄປ ມັນມາເຫັນຄວາມໜ້າກົວ ເຫັນຄວາມບໍ່ປອດໄພ. ຈິດນະມັນເກີດຄວາມເຫັນໂທດ ເຫັນໂທດໄພ ໂທດໄພຂອງຮູບນາມນີ້ແຫຼະ ມີແຕ່ໂທດ ໄລ່ລວມໄປເບິດໃນການຕາຍການເກີດໃນວັດຕະສົງສານ ເປັນໄພເປັນໂທດ. ພະພຸດທະເຈົ້າເພິ່ນວ່າ ພິກສຸ ຜູ້ເຫັນໄພ ຜູ້ເຫັນໄພໃນວັດຕະສົງສານ ແມ່ນຜູ້ຂໍໂດຍຊອບທຳ. ຜູ້ເຫັນໄພໃນວັດຕະສົງສານ ໄພຄືຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ ຄວາມລົ້ມສະຫຼາຍ ມັນເປັນໄພເລີຍ. ໂດຍສະເພາະຄວາມເກີດນີ້ເປັນໄພອັນມະຫັນເລີຍ ເພາະມັນເປັນຄວາມທຸກລໍໄວ້ແລ້ວ ທຸກໂຂ ຕິນນາ ເປັນຜູ້ມີຄວາມທຸກຢູ່ເບື້ອງໜ້າແລ້ວ ທຸກຂະປະລິດຕາ ເປັນຜູ້ມີຄວາມທຸກຢ່າງເອົາແລ້ວ. ມັນທຸກ ເຂົ້າໃຈບໍ່? ເກີດໃໝ່ກໍຕ້ອງທຸກໃໝ່ ບໍ່ປອດໄພຢູ່ໃນຄະຕິໃດກໍໄດ້ນະ. ນີ້ແຫຼະ ນີ້ແຫຼະ ເພິ່ນເອີ້ນວ່າມັນເກີດ ມັນເຫັນໂທດ ເກີດຍານໃໝ່ຂຶ້ນມາອີກ ກໍເພິ່ນຕັ້ງຊື່ໃຫ້ມັນດອກ ກໍບໍ່ເປັນຫຍັງ ຕັ້ງບໍ່ຕັ້ງ ມັນກໍເປັນແນວນີ້ ສະພາວະຈິດມັນຊິຮູ້ສຶກແບບຊີ້ ເພິ່ນເອີ້ນວ່າເກີດອາທີນະວະ ເຫັນໂທດ ເຫັນໂທດໄພຕ່າງໆ ຈິດນະເລີ່ມແລ້ວບໍ່ເອົາໄດ໋ ເລີ່ມບໍ່ຢາກເອົາແລ້ວໄດ໋ບາດນີ້ ເລີ່ມຊິປະແລ້ວໄດ໋ບາດນີ້ ມັນເຫັນໂທດ ຊິເອົາໄປຫຍັງຫັ້ນ ເຫັນບໍ່? ແຕ່ກໍພາວະນາຕໍ່ໄປ ດ້ວຍການເບິ່ງລົມຫາຍໃຈ ອານາປານະສະຕິ ເບິ່ງໃຈ ເບິ່ງກາຍ ເບິ່ງເວທະນາ ເບິ່ງຈິດ ເບິ່ງທຳ ເບິ່ງໄປ ຮູ້ ຫຍັງເກີດຂຶ້ນມາກໍຊິຮູ້ຫັ້ນນະ ເຂົາເຈົ້າຮູ້ຊື່ໆ ມັນຢ່າຫົວແມ່ ມັນຊິເປັນຫຍັງກໍຢ່າ ມັນກໍຊິຮູ້ຊື່ໆ ບໍ່ໄດ້ພໍໃຈນຳຫົວເຈົ້າ ບໍ່ໄດ້ດີໃຈນຳຫົວເຈົ້າ ກໍຊິຮູ້ຊື່ໆ ມັນຊິເປັນບໍ່? ອັນນີ້ສະຫຼອກກອກເຂົ້າໄປໂລດໄດ໋ ຢາກໄປທຳລາຍມັນ ຢາກໄປດັບມັນ ມີແຕ່ມັນໄດ້ຊິຈິກຫົວເພິ່ນຫັ້ນນະ ຮູ້ຊື່ໆ ພໍເຮັດໄປ ຜ່ານຕົວນີ້ໄປ ພັດໄປເປັນແນວໃໝ່ອີກບາດ ຈິດມັນຈົດຈ່ອເຂົ້າໄປ ເຫັນໂທດເຫັນໄພ ເບື່ອ ບາດນີ້ເບື່ອໜ່າຍ ໂອ້ຍ ຮາກແຕກຮາກແຕນພຸ້ນລະ ເບື່ອໜ່າຍອີ່ຫຼີ ຈິດນະບໍ່ແຮັບປີແລ້ວ ບາດນີ້ເບື່ອຕໍ່ ເບື່ອໜ່າຍແທ້ໆ ກໍຫຼັກໆ ກໍຄືຮູບນາມຂັນຫ້ານີ້ ສັງຂານອັນນີ້ແຫຼະ ມັນບໍ່ມີສາລະອີ່ຫຼີ ມັນເບື່ອ ມັນບໍ່ມີແກ່ນສານຫັ້ນນະ ເບື່ອສະເອືອນເລີຍແຫຼະ ເບື່ອຄັກໆ ຈົນຮາກແຕກ ມັນມີຂອງເກົ່າ ມັນຕິດບໍ່ ມັນຈຶ່ງເປັນ ບໍ່ໄດ້ໄປພິຈາລະນາອະສຸພະ ອະສຸພະອີ່ຫຍັງດອກ ມັນເຫັນດ້ວຍຈິດ ມັນຮູ້ສຶກຂອງມັນຫັ້ນນະ ມັນເປັນສະພາວະຂອງມັນ ມັນເປັນຂອງ ໂອ້ ບໍ່ໜ້າອະພິລົມຊົມຊື່ນເລີຍ ເບື່ອໜ່າຍ ຈາງຄາຍຕໍ່ຮູບນາມສັງຂານອັນນີ້ ຈິດນີ້ແບບວ່າເຫງົາເລີຍ ມາຮອດນີ້ ບໍ່ສົນນຳອີ່ຫຍັງແລ້ວບາດນີ້ ມີແຕ່ຊິຫາຫົນທາງ ມັນເປັນ ເຂົ້າໃຈບໍ່? ບໍ່ແມ່ນເຮົາເປັນ ເພິ່ນເອີ້ນວ່າເກີດນິບພິທາ ນິບພິທາຍານ ປັນຍາເກີດຂຶ້ນ ເຫັນຄວາມເບື່ອໜ່າຍນະ ເບື່ອຢູ່ບໍ່? ເຮົາເຄີຍເບື່ອຢູ່ບໍ່? ບໍ່ເບື່ອເນາະ ແມ່ນບໍ່? ພະອາຈານເປັນ ໂອ້ຍ ຈັກຊິຈັ່ງໃດ ຮາກໄຫຼເພຍໄຫຼບີ ມີແຕ່ລົມມັນຮາກກັບນ້ຳ ບໍ່ໄດ້ກິນຫຍັງ ກິນຫຍັງກໍບໍ່ໄດ້ ມັນຄາວ ມັນເສື່ອນໄປເບິດເລີຍ ມາຮອດນີ້ຕິດກິ່ນຄົນກໍກິ່ນເໝັນໄປກະດອກ ຄົນນະກໍໄດ້ ອັນຕະລາຍເລີຍ ມາຢູ່ໃກ້ ໂອ້ຍ ພາກແຮງກະເໝັນກຸຍຄັກ ໂອ້ ສູບຢາ ໂອ້ ຍັງໜັກໜ່ວງເລີຍ ມັນເປັນຊັ້ນ ກໍເລີຍປະຕິບັດຕໍ່ໄປອີກ ມາຮອດຕົວນີ້ອັນຕະລາຍເດ້ ໂຕອັນນີ້ ໂຕຮອດຄວາມຢ້ານນີ້ກໍອັນຕະລາຍເລີຍ ອັນຕະລາຍຕໍ່ສ່ຽງຕໍ່ການທີ່ເປັນບ້າ ຖ້າລົມຫຼຸດນະ ແລ້ວກໍມາຮອດຄວາມໂຕເບື່ອໜ່າຍນີ້ກໍອັນຕະລາຍອີກ ມັນກໍຊິຂ້າຕົວຕາຍອີກຄືກັນນີ້ ມັນກໍເບື່ອ ມັນບໍ່ເອົາຫຍັງ ມັນເບິດອາໄລຕາຢາກ ດີບໍ່ດີມັນຊິແກ້ຜ້າໄປເລີຍ ມັນກໍເປັນແນວນັ້ນອີກເດ້ ຖ້າຂາດສະຕິນະ ຢູ່ກັບລົມຫາຍໃຈ ຫຼັງຈາກຫັ້ນບັດເປັນໜັກເຂົ້າ ໜັກເຂົ້າ ຈິດມັນຈົດຈ່ອສອດສ່ອງເຂົ້າ ເກີດຍານໃໝ່ຂຶ້ນອີກ ມົນຈິຕຸກຳມະຍະຕາຍານບາດ ຫາຫົນທາງອອກແລ້ວບາດ ພົ້ນທຸກບາດນີ້ນະ ມີແຕ່ຊິໜີບາດນີ້ ຢູ່ນີ້ມັນບໍ່ດີດອກ ມັນທຸກ ມັນເບື່ອຂີ້ໜ້າເບິດເລີຍ ໄປໃນນີ້ນະ ຈາກທີ່ເຄີຍຮັກເຄີຍ ບໍ່ຍິນດີນຳຫົວຜູ້ໃດແລ້ວ ບາດນີ້ກູຊິໜີ ໜີໄປໝ່ອງອື່ນ ມັນຄືຊິສະບາຍນີ້ ມັນຄິດວ່າມັນທຸກໃນໝ່ອງຢູ່ນີ້ ແທ້ມັນຫຼົງ ຫົວມັນນັ້ນທຸກ ຈິດນັ້ນ ເຂົ້າໃຈບໍ່? ມັນຫາທາງອອກບາດນີ້ ພາສາທຳມະເພິ່ນເອີ້ນວ່າ ມົນຈິຕຸກຳມະຍະຕາຍານ ຫາຫົນທາງອອກ ຢາກໜີ ຢາກຫຼຸດ ຢາກພົ້ນຈາກວັດຕະສັງສາລະວັດອັນນີ້ ເພິ່ນອຸປະມາເໝືອນກັນກັບງູມັນຄາບຂຽດ ຄາບແອວ ຊິກືນເລີຍນະ ໃຫ້ຄິດເບິ່ງວ່າຂຽດມັນຊິຮູ້ສຶກແນວໃດເນາະ ຮະ ມັນຮູ້ສຶກແນວໃດລະ? ມັນບໍ່ພໍແລ້ວ ຕາຍ ກູຕາຍ ມັນຊິຂໍໃຫ້ກູຫຼຸດຈາກນີ້ນະ ກູຊິປອດໄພຫັ້ນນະ ນັ້ນແຫຼະ ມັນທຸກ ມັນທຸກເລີຍ ບາດນີ້ ທຸກຕົວນີ້ແຫຼະ ຕົວຊິຂ້າຕົວຕາຍນະ ໂອ້ ທຸກເອົາກະດອກກະເດຍເວີຍ ຄືເຮັດຕັກຕິເອົານີ້ ທຸກ ທຸກມັນຊັດເຂົ້າເປັນບາດເປັນບາດ ແລ້ວຊັດເຂົ້າສູ່ໃຈຂອງເຮົາ ເຂົ້າໃຈບໍ່? ທຸກບໍ່ຮູ້ສາເຫດເລີຍ ບໍ່ແມ່ນວ່າຜູ້ນັ້ນເວົ້າໃຫ້ຜູ້ນີ້ ບໍ່ມີໃຜເວົ້າໃຫ້ຫົວເພິ່ນ ເພິ່ນຕ້ອງທຸກຂອງເພິ່ນ ທີ່ບ້າເອງເພິ່ນ ມັນມາຈາກອະວິຊຊາຕັນຫາອຸປາທານ ເພິ່ນວ່າທຸກຂະສັດ ເຫັນບໍ່? ທຸກແທ້ທຸກວ່າ ແຕ່ມັນກະເພີກອອກມາເປັນບາດເປັນບາດນະ ດຽວມັນກະຊັດເຂົ້າມາໃໝ່ອີກ ນ້ຳຕາແຕກແລ້ວໄຫ້ ຢູ່ໃກ້ງອນກະຊິກັດໝອນ ຢູ່ໃກ້ສາດກະຊິກັດສາດ ມັນທຸກເດ້ ທຸກ ມັນທຸກອີ່ຫຼີ ຈັກຊິວ່າແນວໃດ. ຂ້ອຍຢາກໃຫ້ພວກເຈົ້າທຸກເບິດທຸກຄົນຢູ່ໃນນີ້ນະ ພວກເຈົ້າຈັ່ງຊິ ມັນທຸກແບບຊີ້ເນາະ. ອັນນີ້ຂ້ອຍທຸກວິບາກ ຂ້ອຍກໍເວົ້າຂອງຂ້ອຍ ແຕ່ມັນທຸກ ປະຕິບັດໄປມັນເປັນ ກໍຖ້າປັນຍາມັນເກີດຂຶ້ນໂດຍລຳດັບ ມັນກໍຊິເປັນແບບນີ້ແຫຼະ. ບາດນີ້ກໍຫາຫົນທາງແລ້ວ ບາດນີ້ຫາຊິປີນທີ່ໄປບາດ ແຕ່ລະວັງ ຖ້າຜູ້ໃດມີລູກສິດ ມັນຊິລັກໜີເດ້ ມາຮອດນີ້ ມັນບໍ່ຢູ່ໃດ ມັນຊິບໍ່ຟັງຫົວເຈົ້າອີກ ແລ້ວມັນຊິໄປແລ້ວ ບາດນີ້ມັນຊິໄປອອກຈາກທຸກມັນຫັ້ນແຫຼ້ວ. ເຫັນບໍ່? ພະເຈົ້າເພິ່ນຢ້ານເຮົາຫຼົງ ທີ່ມາຮອດນີ້ ປະຕິສັງຂະຍານອີກແລ້ວບາດນີ້. ຍານຕົວນີ້ຄືເອົາສັງຂານມາພິຈາລະນາຄືນບາດນີ້ ໃຫ້ເຫັນເປັນພະໄຕລັກເລີຍ ອະນິດຈັງ ທຸກຂັງ ອະນັດຕາ. ຄັນມັນເກີດຈັ່ງຊີ້ນະ ຖ້າມີລູກສິດໃຫ້ບອກໂລດ ບໍ່ຕ້ອງເຮັດຫຍັງ ໃຫ້ເຂົາຢູ່ຊື່ໆ ຢູ່ໃນຫັ້ນ ຢູ່ໃນໃສກໍຢູ່ໃນຫັ້ນ ໃຫ້ຢູ່ຊື່ໆ ຢູ່ກັບມັນຫັ້ນແຫຼະ ເບິ່ງ ນັ່ງເບິ່ງ ນອນເບິ່ງຢູ່ ມັນຊິທຸກເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ ເອົາໄປມາຈົນຕາເຫຼືອກແມບໆ ແລ້ວບັດນີ້ທຸກ ເຂົ້າໃຈບໍ່? ນັ້ນແຫຼະ ມັນຫາຫົນທາງຢູ່ ແລະເອົາໄອ້ຮູບນາມຂັນຫ້ານີ້ຂຶ້ນມາພິຈາລະນາຄືນ ໃຫ້ເປັນພະໄຕລັກ ໃຫ້ເປັນອະນິດຈັງ ທຸກຂັງ ອະນັດຕາ. ອະນິດຈັງຄືບໍ່ທ່ຽງ ໃຫ້ເຫັນຄວາມບໍ່ທ່ຽງ ເຫັນວ່າມັນເກີດຂຶ້ນເອງ ແລ້ວກໍມັນກໍແປປວນໄປເອງມັນຫັ້ນນະ ແລ້ວມັນກໍດັບໄປເອງ ໃຫ້ເຫັນຢູ່ຈັ່ງຊີ້ ເຫັນ ຊັກໆໆ ປັນຍາຊິລຸກໂພງຂຶ້ນ ຊິບຫາຍແລ້ວ ບາດນີ້ກູຜີບ້າ ມັນບໍ່ໄດ້ເປັນຫຍັງ ມັນບໍ່ໄດ້ມີຫຍັງ ກູໄປຫຼົງຊື່ໆ ໂງ່ຕາຍແທ້ບາດນີ້ ຊ່ວງໝອກຫຼອກເລີຍ ຈັກມັນໄປທາງໃດທຸກນະ ນິໂລທະ ນິໂລທັງ ມັນດັບໄປເລີຍ ນັ້ນ ທຸກນີ້ ກໍອະລິຍະສັດຄືທຸກນີ້ແຫຼະ ເປັນສິ່ງທີ່ຄວນກຳນົດຮູ້ ເຮົາກຳນົດຮູ້ໄດ້ແລ້ວ ດັ່ງນີ້ ດັ່ງນີ້ ພາກັນໄປສູດ ເຮົາບໍ່ກຳນົດຈັກເທື່ອ. ບັດທຸກພັດຊິຕາຍເຂົາລະບັດນັ້ນ ມັນເປັນຂອງດີທຸກຫັ້ນນະ ເຂົ້າໃຈບໍ່? ເຮົາຫຼົງ ໂດຍອຳນາດຂອງຄວາມຫຼົງ. ຫຼັງຈາກຫັ້ນ ມັນກໍຊິເກີດຕົວໃໝ່ ບາດຖ້າເຮົາມາພິຈາລະນາເຫັນຄວາມ ກໍຊິໄປສູ່ສັງຂາລຸເປກຂະຍານ. ຈິດມັນຊິຄ້ອຍຕາມ ແລະ ຊິວາງເສີຍ ແລະ ມັນຍອມຮັບວ່າ ໂອ້ ຄວາມເປັນຈິງມັນເປັນຂອງມັນຈັ່ງຊີ້ນະ ມັນຊິຄ້ອຍຕາມ ຕາມທຳມະຊາດຫັ້ນແຫຼະ ເຂົ້າໃຈບໍ່? ເອົາແຫຼະ ເປັນອຸເບກຂາ ເພິ່ນເອີ້ນສັງຂາລຸເປກຂະຍານ ກໍຊິເປັນຢ່າງນັ້ນ ຊິມອງເຫັນຕາມທີ່ມັນເປັນ ຊິບໍ່ຂັດຂວາງ ຊິບໍ່ຕໍ່ຕ້ານ ຊິບໍ່ແອນตี้ ມັນຊິຮູ້ມັນໄປ ເຫັນບໍ່? ຊັດຂຶ້ນ ຊັດຂຶ້ນ ບັດຈິດມັນຊິແລ່ນໄປເລີຍບາດນີ້ ໄປສູ່ອີກຍານຕົວໃໝ່ມັນຊິເກີດຂຶ້ນອີກ. ຍານຕົວນີ້ຊິດິ່ງໄປສູ່ໄອ້ ນຳເອົາອັນຈິດນັ້ນຊິນ້ອມໄປສູ່ມີນິບພານເປັນອາລົມ. ທີ່ມີນິບພານເປັນອາລົມ ຊິມຸ່ງຕົງເພື່ອຊິຄວາມພົ້ນທຸກ ຊິບໍ່ໄດ້ສົນເລື່ອງຫຍັງເລີຍບາດນີ້. ມັນເປັນເລື່ອງໄຮ້ສາລະທັງເບິດເລີຍ. ຈິດນັ້ນຊິເຂົ້າໄປເຫັນທຳມະຊາດອັນນັ້ນນະ ຕາມທີ່ມັນເປັນນະ ຄືກົດຂອງອິດຖະປັດຈະຍະຕາ ເຫດ ແລະ ປັດໄຈ. ມັນເປັນຈັ່ງຊີ້ເນາະ ເພາະສິ່ງນີ້ມີ ສິ່ງນີ້ມັນກໍມີ ສິ່ງນີ້ດັບ ສິ່ງນີ້ມັນກໍດັບ ມັນຊິຄ້ອຍຕາມ ມັນຊິຄ້ອຍຕາມເຫັນ ຄ່ອຍເຫັນຕາມເປັນຈິງຫັ້ນນະ ຕາມທີ່ມັນເປັນຫັ້ນນະ. ມັນບໍ່ທຸກແລ້ວບາດນີ້ຈິດຫັ້ນນະ. ນັ້ນ ແລ້ວກໍເພື່ອປັນຍາແກ່ກ້າຂຶ້ນໄປສູ່ໂຄດຕະລະພູ ແລ້ວກໍເພື່ອຊິເຂົ້າໄປເຫັນຢ່າງຮູ້ອະລິຍະສັດ. ອັນນີ້ຄືລຳດັບຂອງການຈະເລີນວິປັດສະນາ. ອັນນີ້ຄູບາອາຈານເພິ່ນຕັ້ງຊື່ມັນຫັ້ນນະ ບໍ່ຮູ້ກໍໄດ້ດອກ ແຕ່ປະຕິບັດໄປແລ້ວ ມັນຊິເກີດຂຶ້ນກັບຈິດຂອງຜູ້ປະຕິບັດ. ແຕ່ວ່າຖ້າໃນການປະຕິບັດຕາມອານາປານະສະຕິໃນ 16 ຂັ້ນຕອນຫັ້ນ ມັນກໍຊິເກີດຂຶ້ນກໍແບບນີ້ແຫຼະ ແຕ່ວ່າອັນນີ້ເພິ່ນໄປກຳນົດກົດເກນຕັ້ງຊື່ມັນ 16 ຂັ້ນຕອນເນາະ ມັນມີສີ່ຈະຕຸກະ. ຈະຕຸກະທີໜຶ່ງຫັ້ນເວົ້າເລື່ອງການຈະເລີນສະມະຖະລ້ວນໆເລີຍແຫຼະ ການຝຶກສະມາທິລ້ວນໆເລີຍ. ຈະຕຸກະທີໜຶ່ງ ຄືໃຫ້ເບິ່ງລົມຍາວ ແລ້ວກໍໃຫ້ເບິ່ງ ເຂົ້າຍາວອອກຍາວ ເຂົ້າສັ້ນອອກສັ້ນ ເຮັດເອົາ ເພື່ອຊິເທສເບິ່ງ ເພື່ອຊິໃຫ້ຮູ້ອິດທິພົນຂອງມັນ ວ່າເຮັດລົມຍາວມັນຊິເກີດປະຕິກິລິຍາແນວໃດ ຄວາມບໍ່ສົມດຸນກັນ. ພໍເຮັດລົມສັ້ນມັນຊິເກີດປະຕິກິລິຍາແນວໃດ ເຮົາຊິໄດ້ປຽບທຽບ. ອັນນີ້ ຖ້າໃນພະບາລີເພິ່ນກໍຊິວ່າ ທີຄັງວາ ອັດສະສັນໂຕ ທີຄັງ ອັດສະປັດສະສາມິຕິ ປະຊານາຕິ. ພິກສຸນັ້ນເມື່ອຫາຍໃຈອອກຍາວ ກໍຮູ້ສຶກຕົວທົ່ວເຖິງວ່າເຮົາຫາຍໃຈອອກຍາວເຂົ້າຍາວ. ຫຼັງຈາກນັ້ນກະ ລັດສັງວາ ອັດສະສັນໂຕ ລັດສັງ ອັດສະປັດສະສາມິຕິ ປະຊານາຕິ. ພິກສຸນັ້ນເມື່ອຫາຍໃຈອອກສັ້ນ ກໍຮູ້ສຶກຕົວທົ່ວເຖິງວ່າເຮົາຫາຍໃຈອອກສັ້ນ ເຂົ້າສັ້ນ. ຈິງໆແລ້ວມັນມີສອງທ່ອນ ແຕ່ເຮົາເວົ້າລວມເພື່ອປະຢັດໜ້າກະດາດໃນໜັງສື. ເຮັດລົມຍາວບໍ່ພໍດີ ເມື່ອຍ ກາຍຮ້ອນ ແຕ່ມັນກະເປັນເລື່ອງດີ ເພາະວ່າມັນຊິໄປເຄລຍອາລົມຕ່າງໆນະ ໃຫ້ເລືອດໄຫຼວຽນສະດວກໃນກາຍ ລົມຍາວ. ລາງຢ່າງກໍເຮັດລົມສັ້ນອີກ ກໍເມື່ອຍອີກຄືກັນ ມັນບໍ່ພໍດີ ມັນກໍຮ້ອນອີກ ກໍເປັນທຸກຫັ້ນແຫຼະ. ຫຼັງຈາກຫັ້ນບາດ ສັບພະກາຍະປະຕິສັງເວທີ ອັດສະປັດສະສິສາມິຕິ ສິກຂະຕິ ມີສິກຂະຕິເຂົ້າມາເລີຍຕົວນີ້. ພິກສຸນັ້ນຍ່ອມທຳໂດຍບໍ່ສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງກາຍທັງປວງ. ກາຍໃນທີ່ນີ້ ເຮົາເຂົ້າໃຈແຕ່ວ່າຮູບນາມຂອງມົກ ອັນກະກາຍຢູ່. ຈິງໆແລ້ວກາຍກະຄືລົມຫັ້ນແຫຼະ. ລົມມັນກະມີຫຼາຍເນາະ ໃນກອງລົມໃນກາຍຂອງເຮົານີ້ ທຸກຊອກທຸກມຸມ ຕາມເສັ້ນ ຊ່ອງວ່າງຕ່າງໆ. ພໍມາຮອດນີ້ເຮົາບໍ່ເຮັດຫຍັງ ບໍ່ໄດ້ຕັ້ງເຮັດຫັນໃຈຫັ້ນນະ ມັນໃຫ້ມັນເປັນເອງ ແລະ ຊອມເບິ່ງ ຊອມເບິ່ງຊິຮູ້ຊາກສັດລົມຫັ້ນນະ ມັນຊິມີປະຕິກິລິຍາແນວໃດ ຈາກສັ້ນສູ່ຍາວ ຈາກຍາວສູ່ສັ້ນ ມັນຊິປັບເອງ ມັນໂດຍອອໂຕມາຕິກ ໂດຍອັດຕະໂນມັດ. ມັນຊິຄ່ອຍຊອກລົງ ລົມຫາຍໃຈກໍຊິ ບາງເທື່ອມັນກໍຄືສະອືດຈັ່ງຊີ້ນະ ເຮົາຫາຍໃຈມັນເປັນເອງເດ້ ກໍຊິຄ່ອຍປັບລົງ ໃຫ້ມັນຮູ້ວ່າມັນເກີດຫຍັງຂຶ້ນໃນຂະນະນັ້ນ. ແຕ່ສິ່ງໜຶ່ງມັນເກີດຂຶ້ນຫັ້ນ ມັນຊິກະຕຸກ ກາຍເຮົາກໍຊິເລີ່ມເຢັນ ມັນກໍຊິເລີ່ມກະຕຸກ ຊິເລີ່ມຄືມີເຂັມມາທິ່ມມາແທງໃນຮ່າງກາຍຂອງເຮົາ ຕິດໆດັດໆ ລາງເທື່ອກໍດຶງຍຸກໆຍິກໆ ນຳຫຼືບໜັງ ມັນຊິມີອາການຈັ່ງຊີ້. ຫຼັງຈາກນັ້ນກໍລົມກໍຊິເລີ່ມຄ່ອຍລະງັບ ກາຍເນື້ອນອກເຮົາກໍຊິເລີ່ມລະງັບ ແລ້ວກໍຊິຄ່ອຍເຢັນລົງ ດີບໍ່ດີຮອດຊິຫຼັບ. ຫຼັງຈາກນັ້ນພະເຈົ້າເພິ່ນກໍວ່າຕໍ່ອີກ ປັດສຳພະຍັງ ກາຍະສັງຂາລັງ ອັດສະປັດສະສິສາມິຕິ ສິກຂະຕິ. ພິກສຸນັ້ນຍ່ອມທຳໃນບົດທີ່ວ່າ ເຮົາເປັນຜູ້ທຳກາຍສັງຂານໃຫ້ລະງັບ. ຕົວກ່ອນຮູ້ພ້ອມສະເພາະເຊິ່ງກາຍສັງຂານ. ສິກຂະຕິນີ້ ຄືສັງຮອມຊອມເບິ່ງ ຈອບເບິ່ງຄັກໆ ຫັ້ນນະ. ອັນນີ້ກໍທຳກາຍສັງຂານໃຫ້ລະງັບ ນິ່ງໆ ຫຼັງຈາກປ່ອຍໃຫ້ມັນເປັນເອງ ພະຍາຍາມນັ່ງ ມັນໄດ້ທ່າແລ້ວ ມັນໄດ້ທ່າຂອງມັນ ມັນຢູ່ໂຕແລ້ວ ມັນຊິນິ່ງ ນິ່ງແລ້ວເບິ່ງ ລະງັບລົງ ລົມມັນຫາຍໃຈເບົາໆ ເທົ່າທີ່ເບົາໄດ້ ມັນກໍຈະຄ່ອຍລະງັບລົງ ລົມຫັ້ນນະ ມັນລະງັບລົງ ມັນກໍຊິເປັນວົບ ກໍຄືຕົກລົງອາກາດ ຊິເປັນຈັ່ງຊັ້ນ. ຖ້າສະຕິບໍ່ດີຫັ້ນນະ ກໍຊິປຸບປັບປຸບປັບຫັ້ນນະ ລົມມັນຢາກຈະເບິດ ເບົາໆລົງ ສະຕິກໍຊິຂາດ ຈັ່ງຊີ້ ບາງເທື່ອກໍໄປທາງໜ້າ ມັນຊິເປັນ. ແຕ່ພໍລົມມັນລະງັບລົງແທ້ໆ ມັນກໍເຢັນກາຍ ເຢັນ ຈິດກໍນິ່ງເດ້ບາດນີ້ ຈິດກໍນິ່ງ ເພາະມັນແນບແນ່ ມັນແນບຢູ່ກັບລົມແລ້ວເດ້. ມັນລະພວກວິຕົກລົງໄປໄດ້ແລ້ວ ມັນເຫຼືອແຕ່ວິຈານ ມັນຢູ່ກັບລົມແລ້ວນະ ລົມກໍຄ່ອຍປັບ ປັບ ຫຼັງຈາກນັ້ນມັນຊິເກີດປີຕິ ມັນຊິເກີດປີຕິຫ້າຢ່າງ ຢ່າງໃດຢ່າງໜຶ່ງມັນຊິເກີດຂຶ້ນ ທີແລກແຕ່ຂະນິກະປີຕິ ເລີ່ມມີແສງນ້ອຍໆ ເລັກໆ ເລີ່ມມີສິ່ງທີ່ມາກະຕຸກໃນກາຍເບົາໆ ມັນເປັນຈັ່ງຊັ້ນ. ແລ້ວກະບາງຄົນກະເປັນສີຂາວ ເປັນປຸ້ຍນຸ່ນ ບາງຄົນກະຊິມີແນວກະທົບ ຄືມີແນວກະທົບເຮົາ ເພິ່ນເອີ້ນວ່າຂຸດຕະກະທິດຖິ ມັນຊິຊັດເຂົ້າສູ່ເຮົາເປັນບາດເປັນບາດ ໃນຈິດຂອງເຮົາມັນຊິກະເທືອນ ອັນນັ້ນກໍເປັນປີຕິ. ແຕ່ບາງຄົນມັນກໍແຮງບາດນີ້ ເປັນອຸເພກຂາປີຕິຊະເລີຍບາດນີ້ ໂຕໂຍກ ໂຕເບົາ ໂຕລອຍ ມີແສງສະຫວ່າງຈ້າ ມັນເປັນໄດ້. ແຕ່ກໍຢ່າຊິໄປສົນໃຈ ຮູ້ເສີຍໆ. ແຕ່ວ່າປີຕິໂຕມັນດີແທ້ໆ ຄືຜະລະນາປີຕິ ພໍລົມລະງັບກາຍເຢັນຊາບສ້ານໄປເບິດເລີຍ ອັນນັ້ນຄືຜະລະນາປີຕິ ໂຕນີ້ດີ. ແຕ່ກະຖ້າບໍ່ມີສະຕິກະຫຼົງອີກ ມັນເບົາ ມັນສະບາຍ ມັນຊິສຸດ ມັນຊິຢາກຍ່າງໄປເລື້ອຍໆ ບໍ່ລືມສະຕິເລີຍໄດ໋ບາດນີ້ ມັນຊິບໍ່ສຸກ ແຕ່ຍັງບໍ່ໄດ້ສຸກດອກໂຕນັ້ນ ມັນຄືຊິສຸກນະ ແຕ່ເຮົາຫຼົງ ເຮົາກໍວ່າສຸກແລ້ວ ບໍ່ແມ່ນ. ຄ້າຍໆຕິດກິ່ນແກງຫອມ ເປັນຕາແຊບແທ້ ແຕ່ຍັງບໍ່ໄດ້ແຊບດອກ ມັນບໍ່ທັນໄດ້ກິນເດ້ ມັນຕິດກິ່ນຊື່ໆ ຍັງບໍ່ແມ່ນ. ບາງຄົນກະ ມັນລວມໂຕເຂົ້າ ຖ້າເຂົາເພັ່ງຫຼອມລວມເຂົ້າໄປ ມັນກະກາຍເປັນຊານເລີຍ ດູດເຂົ້າໄປເລີຍ ມັນກະເປັນສະມະຖະໄປ. ແຕ່ວ່າຖ້າມີສະຕິຮູ້ຂອງມັນຢູ່ຈັ່ງຊີ້ນະ ບໍ່ເຂົ້າບໍ່ອອກ ມັນຊິໄປສູ່ໃນການຈະເລີນວິປັດສະນາ. ພໍເກີດປີຕິແລ້ວບາດນີ້ ໂຕເບົາ ໂຕລອຍ ຈິດມັນແຊ່ມຊື່ນແລ້ວບາດນີ້ ຫຼາຍເລີຍ ຫັນເຂົ້າໄປມັນກໍເປັນສຸກ ຈິດຫັ້ນນະ ສຸກ ສຸກບາດນີ້. ພະພຸດທະເຈົ້າເພິ່ນຢ້ານເຮົາຫຼົງແຕ່ປີຕິລະ ເພິ່ນກໍເລີຍເວົ້າຕໍ່ ມັນກໍເລີຍເປັນໝວດເວທະນາເລີຍບາດນີ້ ປີຕິປະຕິສັງເວທີ ອັດສະປັດຈະສິຕາເມຕິສິກຂະຕິ. ພິກຂຸນັ້ນຍ່ອມທຳໃນບົດສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງປີຕິ ມັນປີຕິຊື່ໆ ຮູ້ຊື່ໆ ກໍບໍ່ໄດ້ສົນນຳຫົວມັນ ເຂົ້າໃຈບໍ່? ຄັນໄປສົນກໍຕຽມອີກ ບ້າຊິກິນຫົວອີກ ໂຕເບົາໂຕລອຍ ຈັ່ງນັ້ນກໍຊວນກັນໄປເຫາະແລ້ວບາດນີ້ ມັນກໍຊິເປັນຈັ່ງຊັ້ນ ເພາະມັນເກີດຂຶ້ນກັບຈິດ ເຂົາວ່າເຂົາເປັນ ຈິງໆແລ້ວມັນເປັນ. ຫຼັງຈາກນັ້ນກໍເກີດສຸກ ສຸຂະປະຕິສັງເວທີ ເພິ່ນຢ້ານຫຼົງອີກຄືກັນ ອັນນີ້ ສຸຂະປະຕິສັງເວທີ ອັດສະປັດຈະສິຕາເມຕິສິກຂະຕິ. ພິກຂຸນັ້ນຍ່ອມທຳໃນບົດສຶກສາ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງສຸກ ມາຮອດນີ້ແລ້ວຂ້ອຍສຸກ ສຸກກະໄຫ້ນ້ຳຕາໄຫຼ ໂອ້ຍ ຄິດຮອດແມ່ ຄິດຮອດພໍ່ກູເດ້ ຄັນບໍ່ມີອີ່ແມ່ ກູກໍບໍ່ໄດ້ພໍ້ສິ່ງນີ້ ບໍ່ມີພໍ່ມີແມ່ ຮັກຄູບາອາຈານເລີຍບາດ ຄັນບໍ່ມີເພິ່ນນີ້ ຈ້າງກູຊິໄປຮູ້ສິ່ງນີ້ຫັ້ນນະບາດ ຮັກສາສະໜາ ຮັກພະພຸດທະເຈົ້າຂຶ້ນມາເລີຍບາດ ກູຢາກບວດຕະຫຼອດຊີວິດເດ້ ກູບໍ່ສິກແລ້ວບາດນີ້ ມັນວ່າ ບາດ ມັນຈິບຫາຍສຸກ ພັດໄປນັ່ງເທດເລີຍ ມັນຫຼົງ ເທດເບິດມື້ເບິດເວັນ ເທດໃຫ້ຫົວກົກໄມ້ຟັງ ເຫັນຜູ້ໃດຍ່າງລັດໂລດຊິໄປເທດຫັ້ນ ແລ້ວແມ່ນອີ່ເປັດນ້ອຍໄລ່ເທດໃຫ້ອີ່ຫຼອຍ ເພິ່ນໄປຮອດຫັ້ນແລ້ວເພິ່ນສຸກຫັ້ນ ຈິງໆມັນເປັນຫຼາຍກວ່າຫັ້ນຢູ່ ຂ້ອຍບໍ່ໄດ້ມາເລົ່າໃຫ້ຟັງ ໄປຊ້ອມນີ້ ມຶງຊິໃສຫຼອຍ ມັນຊິໄປສະຫວັນ ມັນຊິເອົາແມວໄປປົວ ທີ່ບ້ານເພິ່ນລ້ຽງແມວຫັ້ນນະ ເມດຕາເປັນໜີ້ແມວ ມຶງຢ່າເຂົ້າໄປ ເພິ່ນໄປດັກລັດ ມັນດັກເທດ ຍາມກາງຄືນກໍໂທເທດ ມຶງຟັງກູຢູ່ບໍ່ ມັນຊິນອນແລ້ວ ຕີ 4 ຕີ 5 ແລ້ວ ມຶງຟັງ ມັນວ່າ ເພິ່ນກໍເທດ ໄປຂີ້ຢູ່ຫ້ອງນ້ຳກໍເທດໄດ້ ດຽວນີ້ ອັນທຳມະທີ່ບ້ານນະກໍໄດ້ ມັນມີແຕ່ທຳຂຶ້ນໃນຫົວສະໝອງ ມັນສຸກ ກໍຍັງວ່າ ສຸກຈົນເປັນຕາຢ້ານ ອາຈານກໍເລີຍບອກວ່າ ມຶງລະວັງເດີຫັ້ນ ສຸຂະຈະນັນຕະລັງທຸກຂັງເດ້ຫັ້ນ ຄວາມສຸກຢູ່ໃນທ່າມກາງຄວາມທຸກເດ້ຫັ້ນນະ ດຽວມັນທຸກ ບາດນີ້ທຸກທັນທີເລີຍ ທຸກຂະຈະນັນຕະລັງສຸຂັງອີກ ມັນກໍສຸກກໍຊ້ອນຢູ່ໃນຄວາມທຸກຫັ້ນນະ ເວົ້າຫຍັງກໍເປັນ ເພິ່ນກໍເປັນ ນັ້ນນະ ຂ້ອຍຫຼົງມາແລ້ວ ເຂົາເຈົ້າ ໂອ້ຍ ໃຈອີ່ຫຍັງຄືມາດີກະດອກກະເດຍແທ້ບາດນີ້ ມາກອກຕຶກຫົວກໍບໍ່ຄຽດ ມີແຕ່ຊິໄຫ້ບາດນີ້ ຊິໄຫ້ຄົນອື່ນນະ ໄຫ້ປັນນັ້ນນະ ຮັກສາສະໜານະ ຮັກຄູບາອາຈານຈົນຕາຍແທນໄດ້ ບໍ່ແມ່ນຂ້ອຍເວົ້າເອົາ ຂ້ອຍຕາຍແທນໄດ້ເດ້ອາຈານຂ້ອຍນະ ຜູ້ໃດມາເວົ້າຕໍ່ອາຈານຂ້ອຍ ໂອ້ຍ ແຕ່ກີ້ກິເລດຂ້ອຍຂຶ້ນເລີຍ ຫັ້ນເຫັນບໍ່? ນັ້ນແຫຼະ ມັນຊິຮັກຄູບາອາຈານ ຮັກພະພຸດທະເຈົ້າ ນັ້ນ ເພາະຫຍັງ? ຄັນເຮັດບໍ່ຖືກ ເຮົາຊິມາຮອດພີ້ບໍ່? ຫັ້ນເຫັນບໍ່? ເພິ່ນສອນເຮົາຖືກແລ້ວ ເຮົາຈັ່ງມາຮອດພີ້ ມັນເປັນໄປ ມັນຈະຊາບຊຶ້ງ ເກີດມາເຮົາຍັງບໍ່ເຄີຍໄດ້ ພໍ່ແມ່ເຮົາກໍ ເພິ່ນກໍບໍ່ໄດ້ເຮັດໃຫ້ເຮົາສຸກຈັ່ງຊີ້ໄດ້ຫັ້ນນະ ໂອ້ຍ ມັນກາບ ເພິ່ນຢູ່ໃສນໍອາຈານ? ເພິ່ນນັ່ງຂີ້ຢູ່ກໍຊິກາບໄປ ເພິ່ນນອນຢູ່ໃສກໍຊິກາບ ຕາຍກໍຍັງຊິໄປກາບຮອດກອງຄ້ອນ ມັນເປັນຈັ່ງຊັ້ນ ເຂົ້າໃຈ? ສຸກ ພະພຸດທະເຈົ້າຢ້ານເຮົາຫຼົງ ພໍສຸກແລ້ວມັນຊິເກີດກຸສົນສັງກັບປະ ຈິດຊິປຸງແຕ່ງ ປຸງແຕ່ງເລື່ອງບຸນຫັ້ນແຫຼະ. ມີແຕ່ຊິເຮັດແຕ່ແນວດີໆ ບາດຢາກສອນຄົນນະ ບໍ່ໄດ້ຂີ້ຄ້ານໃດ໋. ຜູ້ຟັງຫັ້ນຕິມັນຊິຕາຍແລ້ວ ມັນໜີເບິດ ເຂົາຈົນປົບ ເຂົາວ່າຂ້ອຍເປັນບ້າທຳແຕກ ເຈົ້າຂອງບໍ່ຢ້ານບາດ ກູຄືດີໆຢູ່ນາ ເຂົາວ່າກູຫຼາຍບາດ ເຂົາວ່າເຮົາຫຼາຍ ຊຸມເຈົ້າວ່າຂ້ອຍຫຼາຍຢູ່ບໍ່ເຮີ້ຍ? ຄັນວ່າຂ້ອຍຫຼາຍ ຂ້ອຍກໍຊິເຊົາເດີ້ ແຕ່ຂ້ອຍຫຼາຍອີ່ຫຼີກໍບໍ່ຈັກເນາະ. ຫັ້ນແຫຼະ ພຸດທະເຈົ້າຢ້ານເຮົາຫຼົງ. ຈິດຕະສັງຂາລັງ ປະຕິສັງເວທີ ອັດຕະປັດຈະ ສິດສາເມຕິ ສິກຂະຕິ ຮູ້ຄວາມສະເພາະເຊິ່ງຈິດສັງຂານ. ມັນເປັນຈິດສັງຂານຊື່ໆ ມັນປຸງຊື່ໆຫັ້ນ ມັນບໍ່ມີຫຍັງດອກ ເຂົ້າໃຈບໍ່? ເຫັນບໍ່? ໂອ້ ຖ້າເຮົາບໍ່ຮູ້ ບໍ່ມີປະລິຍັດ ຕາຍຫຼອນເລີຍບາດນີ້. ນັ້ນແຫຼະ ນັ້ນແຫຼະ ປະຕິບັດໄປກໍບໍ່ຮູ້ຈຸດໝາຍປາຍທາງນຳ. ແຕ່ກີ້ອາຈານບໍ່ໄດ້ອ່ານພະໄຕປິດົກເດ້ ພີ້ຈົນປະຕິບັດມາແລ້ວ ເຂົາຈັ່ງໄດ້ໄປຊື້ມາອ່ານ ມາອ່ານຢູ່ 4 ປີພຸ້ນ ວຽນວົນໆຢູ່ນີ້ ຢ້ານຫຼົງ. ມັນກໍຕົງເວີຍ ມັນກໍຕົງ ຍັງບໍ່ຄັກຢູ່ ໄປຢູ່ນຳຄູບາອາຈານແລ້ວ ຊົ່ວທີ່ສຸດ ປອດໄພ ເພາະເພິ່ນຍ່າງມາແລ້ວ ທາງເສັ້ນນີ້ທ່ຽວມາແລ້ວ ເພິ່ນຍອມຮູ້ ກໍເລີຍໄປຢູ່ນຳເພິ່ນ ຄູບາອາຈານ. ຈິດສັງຂານມັນຄິດ ມັນປຸງ ປຸງ ປຸງແທ້ໆ ພໍມັນປຸງໄປມາກໆ ບາດນີ້ ສະມາທິຄາດເຄື່ອນ ຈິດອະກຸສົນເກີດເລີຍບາດນີ້. ເອົາລະບາດນີ້ ມັນຄິດຫຼາຍ ຄິດຈົນຫົວໃຈສັ່ນ ຕັກໆໆໆ ຄົນຄິດນະ ມັນມາຄິດກະດອກກະເດຍມັນແຕ່ບາດນີ້ ເຫັນບໍ່? ເພິ່ນກໍຢ້ານເຮົາຫຼົງ. ຈິດຕະປະຕິສັງເວທີ ອັດຕະປັດຈະ ສິດສາເມຕິ ສິກຂະຕິ ຮູ້ຄວາມສະເພາະເຊິ່ງຈິດ ມັນໄປຄິດຊື່ໆ ພໍຮູ້ເຂົ້າ ຮູ້ເຂົ້າ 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 ຄວາມຄິດນະເບິດໄປ ເບິດໄປ ເບິດໄປ ເອົາ ຈິບຫາຍບາດນີ້ ຄິດບໍ່ເປັນເດ້ ມາຮອດນີ້ ບາດໂງ່ຕາຍແທ້ບາດນີ້ ມັນຄືມາໂງ່ ມາກອກດຶກຫົວເຈົ້າຂອງ ຮຽນມະຫາສະແປກອີ່ຫຍັງ ພັດລືມເບິດບາດນີ້ ພັດເປັນອີກຫັ້ນນະ ເຫັນບໍ່? ຈັ່ງວ່າ ໂອ້ ຈັກເທົ່າໃດຕະຫຼົບຕະເລົາ ຖ້າເຮົາບໍ່ມີຄູບາອາຈານ ໂອ້ ຂ້ອຍຮຽບຮ້ອຍເລີຍ ຮຽບຮ້ອຍ ຄືຊິເປັນຜົວເຂົາແຕ່ດົນແລ້ວ ມັນຊິປ່ວງໄປແລ້ວລະ ຫຼືວ່າບໍ່ຈັ່ງຊັ້ນກໍຊິໄປຕັ້ງສຳນັກດ່ຽວເລກແລ້ວບໍ່ຈັກ ເປັນເກຈິແລ້ວບໍ່ຈັກ ໄປຫາໄມ້ຄ້ອນເຄາະຫົວເຂົາແລ້ວບໍ່ຈັກ. ໂອ້ຍ ມັນບໍ່ແມ່ນຫົນທາງເລີຍອັນນັ້ນ ເຊົາ. ຫັ້ນນະ ເພາະສະນັ້ນມັນມຸ່ງຕົງເພື່ອຊິທຳອາສະວະໃຫ້ສິ້ນໄປ ເຂົ້າໃຈບໍ່? ນັ້ນ ອັນນີ້ກໍເຂົ້າສູ່ໝວດເວທະນາ. ຫຼັງຈາກນັ້ນກໍເຂົ້າສູ່ໝວດຈິດໄດ້ບາດ ຈິດຕະປະຕິສັງເວທີ ອັດຕະປັດຈະ ສິດສາເມຕິ ສິກຂະຕິ ແລ້ວກໍເຂົ້າໄປສູ່ໝວດຈິດ ແລະ ໝວດທຳ ມັນຊິເປັນໄປໂດຍລຳດັບ ຖ້າເຮົາຈະເລີນມາຖືກຕ້ອງໄດ໋ ມັນຊິເປັນຈັ່ງຊີ້ ມັນກໍເກີດຂຶ້ນອີ່ຫຼີກັບຈິດເຮົາຫັ້ນແຫຼະ ເຂົ້າໃຈ ມາຮອດໂຕອຸເບກຂາ ໂອ້ ບາດລືມເບິດເລີຍບາດນີ້ ຈື່ກໍບໍ່ໄດ້ ອັນໝູ່ໄປນຳກັນຫັ້ນກໍໄດ້ ຈື່ໜ້າຢູ່ ຫາກບໍ່ຮູ້ຊື່ລາວ ຄິດບໍ່ເປັນ. ອຸເບກຂາຫັ້ນມາຈາກຄຳວ່າ ອຸປະ ເຂົ້າໄປ ອິກຂະ ຈ້ອງດູ ສະຕິມັນຈໍ່ເຂົ້າໄປຫັ້ນນະ. ພວກເຈົ້າເຫັນບໍ່ ໄກ່ມັນຮົບກັນ ໄກ່ນ້ອຍມັນຈ້ອງຢູ່ ພ້ອມກັນຈັ່ງຊີ້ນະ ມັນ ໂຕໃດຊິໄປກໍບໍ່ໄປ ມັນຈ້ອງກັນຊີ້ນະ ລະຫວ່າງກິເລດກັບຄຸນທຳ ສຸດທ້າຍສະຫຼັດເລີຍ ສັນຍາມັນບໍ່ໄປ ອະນາຄົດບໍ່ໄປ ຢູ່ໃນປັດຈຸບັນຈັ່ງຈໍ່ຢູ່ຊີ້ ແລ້ວໜັງສືນີ້ບໍ່ໄດ້ກິນ ໄດ້ຄ້າງຖິ້ມເລີຍ ອ່ານບໍ່ໄປ ບໍ່ອ່ານຫຍັງເລີຍ ກິນຫຍັງກໍບໍ່ຈັກແຊບຈັກນົວເລີຍບາດນີ້ ຊື່ໆຢູ່ ຮ້າຍກໍບໍ່ເປັນບາດ ຄິດກໍຍັງບໍ່ເປັນເລີຍ ຢ່າວ່າແຕ່ຮ້າຍເລີຍ. ອ້າວ ມັນບໍ່ໄດ້ວ່າມັນຊື່ໆເດ້ຫັ້ນນະ ມັນກໍເປັນເວທະນາອີກອັນນັ້ນຫັ້ນນະ ເຂົ້າໃຈບໍ່? ເຮົາພັດວ່າມັນບໍ່ໄດ້ເປັນຫຍັງ ບາດມັນໂຄດເປັນເລີຍແຫຼະ ໂຕນີ້ແຫຼະໂຕເບິ່ງຍາກກວ່າໝູ່ ສຸກກໍຍັງເບິ່ງໄດ້ ທຸກກໍຍັງເບິ່ງໄດ້ ອະສຸຂະມະທຸກຂາເບິ່ງບໍ່ເປັນເລີຍ. ນັ້ນກໍເວທະນາ ເຮົາກໍໄປສູດກິນເງິນເຂົາ. ອະສຸຂະມະທຸກຂາຍະ ເວທະນາຍະ ສຳປະຍຸຕາທຳມາ ເພິ່ນວ່າ ສຸດທ້າຍກໍເອົາເງິນມາ ເພິ່ນວ່າ ແທ້ລະ ໂອ້ ເພິ່ນສອນບັກຄັກໆ. ນັ້ນແຫຼະ ອັນນີ້ຄືລະບົບການຈະເລີນວິປັດສະນາ ມັນຊິມາຈັ່ງຊີ້ ເຂົ້າໃຈບໍ່? ມັນເວົ້າເລື່ອງຈິດ ເລື່ອງທຳ ເລື່ອງກາຍ ເວທະນາ ຈິດ ທຳລ້ວນໆ ບໍ່ກ່ຽວກັບສະຫງົບຫຼືບໍ່ສະຫງົບ. ຫັ້ນນະ. ເອົາສ່ຳນີ້ແຫຼະເນາະ. ຍັງອີກຈະຕຸກະໜຶ່ງ ສອງຈະຕຸກະ ແຕ່ກໍຢ່າແຫຼະ ເວົ້າໄປກໍຈັກໜ້ອຍຊິວ່າຂ້ອຍຫຼາຍອີກ. ແຕ່ເຮົາບໍ່ໄດ້ເປັນ ມັນກໍບໍ່ເຊື່ອດອກ ມັນບໍ່ໄດ້ເປັນ ມັນບໍ່ຮູ້ຈັກ ເຊື່ອຢູ່ ມັນບໍ່ໄດ້ເຊື່ອດອກ ເຂົ້າໃຈບໍ່? ອັນນີ້ຄືວິທີການຈະເລີນວິປັດສະນາ ຄືໃຊ້ສະຕິ ໃຊ້ສະຕິ ໃຊ້ຄວາມພຽນ ເປັນຫຼັກໆ ຄືຄວາມພຽນແຫຼະ. ອາຕາປິ ສຳປະຊາໂນ ສະຕິມາ ວິນະຍະໂລເກ ອະວິຊຊາໂທມະນັດສັງ. ອາຕາປິ ຄືມີຄວາມພຽນ ມີສຳປະຊັນຍະ ມີຄວາມຮູ້ສຶກຕົວທົ່ວພ້ອມ ມີສະຕິ ເຫັນບໍ່? ບໍ່ໄດ້ເວົ້າເລື່ອງສະມາທິຊ້ຳ ສະຕິມາ. ວິນະຍະໂລເກ ອະວິຊຊາໂທມະນັດສັງ ຖອນຄວາມພໍໃຈ ແລະ ກໍຄວາມບໍ່ພໍໃຈອອກຈາກໂລກເສຍໄດ້. ເອົາ ສ່ຳນີ້ແຫຼະ ພໍ.